ຈາກເຫດການປະທະກັນຢ່າງດຸເດືອດທີ່ບ້ານສີວິໄລທີ່ຜ່ານມາ, ຈົນມີເຈົ້າໜ້າທີ່ໜຶ່ງລາຍເສຍຊີວິດຈາກເຫດການດັ່ງກ່າວ ແລະ ມື້ວານນີ້ໄດ້ມີການຈັດງານຊາປະນະກິດສົບຂຶ້ນຢ່າງສົມກຽດ. Time to share. ດີພລັສ ຜະລິດຕະພັນປົກປ້ອງຕັບຈາກເຄື່ອງດື່ມແອລກໍຮໍ. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືກ່ຽວຂ້ອງກັບຂ່າວໜ້າໜຶ່ງທີ່ວ່າເກີດຂຶ້ນໃນໂລກໂຊຊຽວຂອງລາວຕິດຕໍ່ກັນຫຼາຍວັນເນາະ, ກໍຄືເຫດການປະທະກັນຢ່າງດຸເດືອດທີ່ບ້ານສີວິໄລ ເມືອງໄຊທານີ ນະຄອນຫຼວງວຽງຈັນ ໃນວັນທີ 4 ເດືອນ 6 ປີ 2025 ທີ່ຜ່ານມາ. ເຊິ່ງຈາກເຫດການດັ່ງກ່າວກໍມີຜູ້ເສຍຊີວິດຢູ່ສອງລາຍ ແລະ ກໍບາດເຈັບອີກສອງລາຍ ແລະ ໜຶ່ງໃນນັ້ນທີ່ເປັນຜູ້ເສຍຊີວິດກໍຄືເຈົ້າໜ້າທີ່ທີ່ວ່າເຂົ້າໄປປະຕິບັດໜ້າທີ່ ແລະ ກໍມີຄົນຮ້າຍກຸ່ມໜຶ່ງເນາະ ໄດ້ຫຼົບໜີໄປຈາກເຫດການດັ່ງກ່າວເນາະ, ກໍຄືມີແຕ່ຄວາມເສຍຫາຍທີ່ເກີດຂຶ້ນ. ແລະ ໃນມື້ວານນີ້ກໍຄືວັນທີ 7 ເດືອນ 8 ຂໍອະໄພ ວັນທີ 7 ເດືອນ 6 ປີ 2025 ໄດ້ຈັດພິທີງານຊາປະນະກິດສົບຢ່າງສົມກຽດໃຫ້ກັບເຈົ້າໜ້າທີ່ທີ່ວ່າເສຍຊີວິດຈາກເຫດການດັ່ງກ່າວ ແລະ ກໍມີການເລື່ອນຊັ້ນຈາກຮ້ອຍໂທຂຶ້ນເປັນພັນຕີ ແມັກ ກອງມະນີ ແລະ ກໍມອບເງິນອຸດໜູນໃຫ້ກັບຄອບຄົວຂອງຜູ້ເສຍຊີວິດເນາະ. ອັນນີ້ກໍຄືສຳລັບເຈົ້າໜ້າທີ່ທີ່ວ່າໄດ້ເສຍຊີວິດ ແລະ ສ່ວນໜຶ່ງກໍຄືຄົນຮ້າຍເນາະ ທີ່ວ່າເສຍຊີວິດໜຶ່ງລາຍເຊັ່ນດຽວກັນ ແລະ ກໍມີບາດເຈັບອີກສອງລາຍທີ່ວ່າເປັນເຈົ້າໜ້າທີ່. ຫຼາຍທ່ານໜ້າຈະໄດ້ເຫັນຂ່າວໄປແລ້ວເນາະ ເພາະວ່າມີການນຳສະເໜີກ່ອນໜ້ານີ້ເນາະ ກໍຄືເຮົານຳສະເໜີໄປແລ້ວ ແລ້ວກໍໄດ້ຮັບຄວາມສົນໃຈຈາກສັງຄົມຫຼາຍ ທັງພາຍໃນ ແລະ ກໍຕ່າງປະເທດເນາະ ເຂົ້າມາເບິ່ງຢ່າງຫຼວງຫຼາຍເນາະ. ແລະ ໃນວັນຕໍ່ມາເນາະ ເຈົ້າໜ້າທີ່ກໍໄດ້ມີການເຂົ້າໄປແກ້ໄຂເນາະ ເລື່ອງຂອງຄົນຮ້າຍທີ່ວ່າເຂົາເຈົ້າຫຼົບໜີໄປ ກໍໃຊ້ເວລາໜ້ອຍດຽວ ກໍຄືເຫດນີ້ມັນເກີດຂຶ້ນໃນຕອນກາງຄືນຂອງວັນທີ 4 ເນາະ ແຕ່ວ່າໃນວັນຕໍ່ມາ 16 ໂມງເນາະ 16 ໂມງຂອງວັນທີ 5 ເດືອນ 6 ປີ 2025 ເຈົ້າໜ້າທີ່ກໍສາມາດທີ່ຈະເຂົ້າປິດລ້ອມ ແລະ ກໍຈັບກຸມຄົນຮ້າຍໄດ້ທັງໝົດ ເຊິ່ງວ່າມີການປະທະກັນໜ້ອຍໜຶ່ງ ແຕ່ວ່າບໍ່ມີການບາດເຈັບ ຫຼືວ່າເສຍຊີວິດເພີ່ມເນາະ ກໍຄືສາມາດຈັບຄົນຮ້າຍໄດ້ຢູ່ຮ່ອມ 7 ບ້ານໜອງປິງ ເມືອງຈັນທະບູລີເນາະ ນະຄອນຫຼວງວຽງຈັນ ເຊິ່ງວ່າບໍ່ຫ່າງກັນປານໃດສຳລັບບ້ານສີວິໄລ ແລະ ກະບ້ານໜອງປິງເນາະ ແຕ່ວ່າຢູ່ຄົນລະເມືອງຊື່ໆ ແຕ່ວ່າບໍ່ໄດ້ຫ່າງໄກກັນປານໃດ. ກາຍເປັນຂ່າວໃຫຍ່ທີ່ວ່າຫຼາຍຊ່ອງນຳສະເໜີ ແລະ ກະເປັນຂ່າວດັງຕິດຕໍ່ກັນມາຫຼາຍວັນ ເຊິ່ງວ່າຫຼາຍຄົນກໍໃຫ້ຄວາມສົນໃຈ ແລະ ກະຕິດຕາມຄວາມຄືບໜ້າ ເພາະວ່າໃນເບື້ອງຕົ້ນຂ່າວທີ່ອອກມາກໍຄືເຈົ້າໜ້າທີ່ປະທະກັບຄົນຮ້າຍ ແຕ່ບໍ່ຮູ້ຕົ້ນປາຍສາເຫດວ່າເກີດຈາກຫຍັງ. ແຕ່ວ່າຕອນນີ້ເນາະ ຕົ້ນເຫດກໍຄືເລື່ອງຂອງຢາເສບຕິດເນາະ ທີ່ວ່າເຈົ້າໜ້າທີ່ລັອກກຸ່ມເປົ້າໝາຍໄວ້ ແລ້ວກໍຈະເຂົ້າຈັບກຸມເນາະ ແຕ່ວ່າຄົນຮ້າຍເຂົາເຈົ້າບໍ່ຍອມເນາະ ກໍເລີຍວ່າມີການປະທະກັນອອກມາຢ່າງດຸເດືອດ ແລະ ຕອນນີ້ເຮົາກໍເຫັນພາບຂອງກາງແລ້ວເນາະ ທີ່ວ່າເພິ່ນເປີດເຜີຍມາໃນໂລກໂຊຊຽວ ກໍຄືມີຢາເສບຕິດພ້ອມກັບອາວຸດເຖື່ອນເນາະ ທີ່ວ່າເປັນອາວຸດສົງຄາມເນາະ ກໍຄືທີ່ໃຊ້ຕອບໂຕ້ກັບເຈົ້າໜ້າທີ່ຫັ້ນແຫຼະເນາະ ທີ່ວ່າເຮັດໃຫ້ເຈົ້າໜ້າທີ່ເສຍຊີວິດເນາະ. ຈັ່ງໃດກໍຕາມ ທາງລາຍການຂອງເຮົາເອງກໍສະແດງຄວາມເສຍໃຈກັບຄອບຄົວຂອງເຈົ້າໜ້າທີ່ທີ່ວ່າເສຍຊີວິດຈາກການປະຕິບັດໜ້າທີ່ເນາະ. ອັນນີ້ກໍຄືມັນເປັນເຫດການທີ່ບໍ່ຢາກໃຫ້ເກີດຂຶ້ນດອກ ເພາະວ່າເຮົາເອງກໍເສຍບຸກຄະລາກອນທີ່ວ່າມີຄຸນນະພາບເນາະ ກວ່າຈະໄດ້ຕຳຫຼວດຄົນໜຶ່ງກໍບໍ່ແມ່ນນ້ອຍ ໃຊ້ເວລາຫຼາຍປີ ແຕ່ມາປະຕິບັດໜ້າທີ່ແລ້ວກໍພາດທ່າເນາະ ກໍຄືເສຍຊີວິດຈາກການປະທະກັນກັບຄົນຮ້າຍ. ລາຍການເຮົາກໍສະແດງຄວາມເສຍໃຈເນາະ. ຊ່ວງນີ້ຂ່າວຄວາມຮຸນແຮງທີ່ວ່າເກີດຂຶ້ນນີ້ມັນຖີ່ກະໂດດເນາະ ຄືເຮົານຳສະເໜີຂ່າວໄປນີ້ ເຮົາກໍຈະເຫັນຕະຫຼອດວ່າຂ່າວເກີດຂຶ້ນນີ້ມັນມີຂ່າວອີ່ຫຍັງແດ່ເນາະ. ແຕ່ວ່າຫຼັງໆມານີ້ເຮົາກໍຈະເຫັນຂ່າວເລື່ອງຂອງຄວາມຮຸນແຮງ ເວລາເຮົາຊິໄປໃສດຽວນີ້ກໍຢ້ານເນາະ ລະຫວາດລະແວງໄປໝົດ ກໍຄືເຮົາບໍ່ຮູ້ດອກ ເວລາເຮົາເບິ່ງໜ້າເບິ່ງຕານີ້ ເຮົາບໍ່ຮູ້ດອກວ່າຄົນໃດມີອາວຸດ ຄົນໃດທີ່ມັກໃຊ້ຄວາມຮຸນແຮງແບບນີ້ນະ. ສະນັ້ນຈຶ່ງເຮັດໃຫ້ເກີດຄວາມວິຕົກກັງວົນໃນການອອກໄປພົວພັນສັງຄົມເນາະ. ທຸກຊ່ວງເວລາໃນຊີວິດມີຄວາມສ່ຽງ ແມ້ແຕ່ຢູ່ເຮືອນຕົນເອງກໍບໍ່ໄດ້ປອດໄພເນາະ. ເຊິ່ງວ່າຂ່າວທີ່ມັນເກີດຂຶ້ນຍິ່ງເຮັດໃຫ້ຫຼາຍຄົນວິຕົກກັງວົນ ໂດຍສະເພາະຜູ້ທີ່ວ່າມີຊັບສິນ ຫຼືວ່າຄົນທີ່ອາດຈະຢູ່ໃນເຮືອນທີ່ມັນບໍ່ໄດ້ມີຄວາມປອດໄພສູງ ບາງທີກຳແພງຕ່ຳໆ ຫຼືວ່າມີຜູ້ເຖົ້າຜູ້ແກ່ຢູ່ເຮືອນຜູ້ດຽວ ຫຼືວ່າລູກເຕົ້າໄປເຮັດວຽກເຮັດການ ແບບນີ້ກໍຈະມີຄວາມສ່ຽງສູງທີ່ຈະຖືກປຸ້ນເນາະ. ເພາະວ່າດຽວນີ້ໂຈນມັນມາແບບເປັນກຸ່ມເປັນແກ້ງ ຢ່າງທີ່ມັນເກີດຂຶ້ນທີ່ຜ່ານມາ ບາງທີກໍມາເປັນແບບເກົ້າຄົນ 10 ຄົນນະຄັບ ເຈົ້າໜ້າທີ່ ແລະ ຕໍ່ມາກໍມີເຫດການທີ່ວ່າເກີດຂຶ້ນໃນການປຸ້ນກັນຢູ່ບໍ່ແກ້ວ ກໍຄືຫ້າຄົນເນາະ ທີ່ວ່າເຂົ້າມາປຸ້ນເອົາຕູ້ເຊບໃນເຮືອນໃນກາງເວັນແສກໆ ທັງໆທີ່ມີກ້ອງວົງຈອນປິດ ແຕ່ວ່າເນາະ ເຂົາກໍບໍ່ໄດ້ຢ້ານໃນປັດຈຸບັນ. ສະນັ້ນເນາະ ທຸກຊ່ວງເວລາໃນຊີວິດນີ້ ມັນມີຄວາມສ່ຽງຕະຫຼອດເວລາເນາະ ຕ້ອງມີສະຕິໃນການໃຊ້ຊີວິດ. ຕອນນີ້ຮູ້ສຶກວ່າຕົນເອງໂຊກດີຫຼາຍທີ່ວ່າມາເປັນຢູທູບເບີເນາະ ກໍຄືມີສະຕູນ້ອຍໆຢູ່ໃນເຮືອນຕົນເອງເນາະ. ນີ້ແຫຼະທີ່ເຮົາອ່ານຂ່າວໃນປັດຈຸບັນ ກໍຄືສະຕູດິໂອຢູ່ໃນເຮືອນຂອງເຂົາເຈົ້າເອງເນາະ ກໍເລີຍວ່າບໍ່ໄດ້ອອກໄປໃສ. ການຜັນໂຕຈາກຄົນທີ່ພົວພັນສັງຄົມໃນການເຮັດທຸລະກິດໃນເມື່ອກ່ອນ ມາເປັນຢູທູບເບີ ມັນກະລາຍໄດ້ມັນກະອາດຈະບໍ່ສູ້ເມື່ອກ່ອນ ແຕ່ວ່າຮູ້ສຶກວ່າໂຊກດີເນາະ ເພາະວ່າເຮົາບໍ່ຄ່ອຍໄດ້ພົວພັນກັບຄົນປານໃດ ກໍຄືເຮົາຈະເຮັດວຽກກັບອອນລາຍຊະສ່ວນໃຫຍ່ເນາະ ແລ້ວກໍຢູ່ໃນເຮືອນຂອງຕົນເອງ ກໍເລີຍວ່າບໍ່ໄດ້ພົວພັນສັງຄົມພາຍນອກ ຈຶ່ງຮູ້ສຶກວ່າຊີວິດມັນປອດໄພກວ່າເນາະ. ແລ້ວກໍ ເຮົາກໍບໍ່ຕ້ອງພົວພັນກັບສັງຄົມຫຼາຍເນາະ, ຕັດບັນຫາຄວາມຂັດແຍ່ງຕ່າງໆກັບຜູ້ຄົນເນາະ, ກໍເລີຍວ່າຕັດອອກໄດ້ຫຼາຍເລີຍ, ກໍບໍ່ຄ່ອຍໄດ້ພົວພັນກັບໃຜ. ສ່ວນໃຫຍ່ກໍຈະມີແຕ່ເຮັດວຽກທາງສື່ອອນລາຍ, ເຮັດວຽກກໍສະບາຍໃຈ ແລ້ວກໍລາຍໄດ້ກໍບໍ່ຈຳກັດເນາະ, ມັນກໍຂຶ້ນກັບວ່າເຮົາໝັ່ນສ່ຳໃດ ຂະຫຍັນສ່ຳໃດເນາະ, ແລ້ວກໍບໍ່ຕ້ອງດີ້ນລົນ ບໍ່ຕ້ອງໄປແຂ່ງຂັນກັບຄົນອື່ນຫຼາຍຢູ່ພາຍນອກ. ເຊິ່ງວ່າການເຮັດວຽກໃນເຮືອນນີ້ມັນສະດວກສະບາຍເນາະ, ອັນນີ້ກໍຄືຄວາມໂຊກດີທີ່ເຮົາຕັດສິນໃຈມາເປັນຢູທູບເບີ ໂດຍສະເພາະສາຍຂ່າວ. ຄືສັງຄົມລາວຕອນນີ້ເຕັມໄປດ້ວຍຄວາມເຫັນແກ່ໂຕ, ຄົນເຫັນແກ່ໂຕຈຳນວນຫຼາຍເນາະ. ດຽວນີ້ຄືເຮົາວ່າແຫຼະ, ເມື່ອກ່ອນນີ້ເຮົາເປັນສັງຄົມທີ່ມີນ້ຳຈິດນ້ຳໃຈ, ບີແບ່ງກັນໄດ້, ຊ່ວຍເຫຼືອກັນໄດ້, ແຕ່ວ່າໃນປັດຈຸບັນ ຖ້າວ່າມີໂອກາດທີ່ເຂົາຈະຮຽກຮ້ອງເງິນຄຳ ຫຼືວ່າສວຍໂອກາດທີ່ຈະສ້າງຜົນປະໂຫຍດໃຫ້ກັບຕົນເອງ, ເຂົາຈະເຮັດເລີຍ. ເຊິ່ງວ່າມັນແຕກຕ່າງຈາກເມື່ອກ່ອນ, ເຊິ່ງວ່າລ່າສຸດທີ່ຂ້າພະເຈົ້າເນາະ ເກີດອຸບັດຕິເຫດທີ່ວ່າລົດຕຳກັນເນາະ, ກໍຄືຕອນແລກນີ້ວ່າບໍ່ເປັນຫຍັງ, ແຕ່ສຸດທ້າຍແລ້ວຫັນມາເອົາເລື່ອງກັບເຮົາເນາະ, ກໍເລີຍວ່າໄດ້ເສຍເງິນໄປຈາກເຫດການດັ່ງກ່າວ. ເຫັນໄດ້ຊັດເຈນວ່າສັງຄົມຊຸມື້ນີ້ເນາະ ທຸກຜູ້ຄົນນີ້ເຫັນແກ່ໂຕຫຼາຍຂຶ້ນ, ເພາະວ່າດຽວນີ້ນີ້ສະພາບເສດຖະກິດມັນກໍບໍ່ດີ, ສະພາບການແຂ່ງຂັນມັນກໍສູງຂຶ້ນ. ມັນບໍ່ສະເພາະແຕ່ຄົນລາວເຮົາທີ່ວ່າແຂ່ງຂັນກັນເອງ, ດຽວນີ້ຕ່າງຊາດເຂົ້າມາເຮັດທຸລະກິດໃນບ້ານເຮົາ, ສະນັ້ນຄົນລາວຕື່ນໂຕຫຼາຍເນາະ, ແລ້ວກະຄົນກະເຫັນແກ່ໂຕຫຼາຍຂຶ້ນ, ໂດຍສະເພາະໃນໂລກທຸລະກິດນີ້ໄວ້ໃຈໃຜບໍ່ໄດ້ແມ້ແຕ່ຄົນດຽວ. ເລື່ອງຂອງການຂັດແຍ່ງກັນ ຫຼືວ່າຜົນປະໂຫຍດບໍ່ລົງໂຕນີ້ກະມີຫຼາຍ. ຊ່ວງຫຼັງໆນີ້ກະເຮັດໃຫ້ເກີດຂ່າວຄວາມຮຸນແຮງຕ່າງໆທີ່ວ່າເກີດຂຶ້ນ, ຕົວຢ່າງຄືການຍິງກັນ ຫຼືວ່າການໃຊ້ຄວາມຮຸນແຮງໃນການແກ້ບັນຫານີ້ກະເຫັນຫຼາຍຂຶ້ນ. ທຸກມື້ນີ້ນີ້ຫຼີກລ່ຽງສຸດໆເນາະ, ບໍ່ຢາກມີເລື່ອງກັບໃຜ, ເພາະວ່າເຮົາເບິ່ງບໍ່ອອກດອກວ່າຄົນໃດເຂົາເຈົ້າແບບມີປືນມີຫຍັງຫັ້ນນະ. ເພາະວ່າເມື່ອກ່ອນນີ້ສັງຄົມເຮົາບໍ່ຄ່ອຍມີຄົນຖືປືນດອກ, ແຕ່ວ່າຫຼັງໆມານີ້ປືນມັນຫາງ່າຍຂຶ້ນ, ໂດຍສະເພາະໃນກຸ່ມໄວລຸ້ນ, ໂດຍສະເພາະກຸ່ມສີເທົາເນາະ, ກໍຄືຈະມີພວກອາວຸດເຖື່ອນທີ່ເປັນແບບອາວຸດສົງຄາມເນາະ. ຄືຍິ່ງແວດວົງທຸລະກິດສີເທົາ ຫຼືວ່າກຸ່ມຄົນທີ່ພົວພັນກັບຄົນຕ່າງຊາດ ຍິ່ງບໍ່ໜ້າໄປພົວພັນ. ຄືເລື່ອງຜົນປະໂຫຍດນີ້ມັນດີເນາະ, ການພົວພັນ ຫຼືວ່າການເຮັດວຽກກັບຄົນຕ່າງປະເທດ ຫຼືວ່າທຸລະກິດສີເທົາຕ່າງໆ, ບໍ່ວ່າຈະເລື່ອງຂອງຢາເສບຕິດ ຫຼືວ່າຂອງເຖື່ອນຕ່າງໆ, ລົດເຖື່ອນຫຍັງຕ່າງໆແບບນີ້, ເລື່ອງຂອງສິດທິຜົນປະໂຫຍດມັນດີຢູ່ແລ້ວ, ແຕ່ວ່າມັນມີຄວາມສ່ຽງຕະຫຼອດເວລາ. ສະນັ້ນບໍ່ຕ້ອງແປກໃຈວ່າເປັນຫຍັງເຂົາຈຶ່ງຍິງກັນຢູ່ຕະຫຼອດເນາະ. ຂະໜາດວ່າເຮົານີ້ມັກຢູ່ເຮືອນເນາະ, ອ່ານຂ່າວຢູ່ໃນສະຕູ, ເຮົາກໍຍັງຕົກເປັນເຫຍື່ອຂອງມິດສາຊີບ. ມັນມີຫຼາກຫຼາຍຮູບແບບເນາະ, ເຊິ່ງວ່າບາງທີຄວາມໃຈດີ ຄວາມໃຈບຸນກໍຕົກເປັນເຫຍື່ອຂອງມິດສາຊີບໄດ້ງ່າຍໆ. ຕົວຢ່າງຄືພວກຮັບຊ່ວຍເຫຼືອສັງຄົມ ຫຼືວ່າຫຍັງຕ່າງໆ ທີ່ວ່າເຂົາເຈົ້າໂພສພາບຕາມສື່ໂຊຊຽວຕ່າງໆ, ຫຼາຍຄົນກໍຕົກເປັນເຫຍື່ອ ໂອນເງິນໂອນຄຳໄປຊ່ວຍເຂົາເຈົ້າ, ທັງໆທີ່ມັນເປັນພາບເກົ່າ. ຍິ່ງຫຼັງໆມານີ້ເປັນພາບຈາກ AI ຊະສ່ວນໃຫຍ່ເນາະ, ຍິ່ງເຮັດໃຫ້ຜູ້ຄົນຕົກເປັນເຫຍື່ອໄດ້ງ່າຍ, ເນື່ອງຈາກວ່າສາມາດທີ່ຈະສ້າງພາບຂຶ້ນມາໄດ້ເອງ ແລ້ວກໍມາເຄື່ອນໄຫວໃນການຕົວະຍົວະຫຼອກລວງຄົນອື່ນ, ເຮັດໃຫ້ມັນສົມຈິງຍິ່ງກວ່າເມື່ອກ່ອນ, ເຊິ່ງວ່າຜູ້ເຖົ້າຜູ້ແກ່ຫຼາຍຄົນນີ້ຮູ້ບໍ່ທັນເນາະ ແລ້ວກໍຕົກເປັນເຫຍື່ອໄດ້ງ່າຍເນາະ. ເຊິ່ງວ່າເຮົານີ້ກໍຕົກເປັນເຫຍື່ອເນາະ, ດຽວນີ້ກໍຍັງແກ້ບັນຫາບໍ່ແລ້ວຢູ່, ກໍຄືເລື່ອງຂອງຄວາມໃຈດີໃນການໄປຊ່ວຍຄອບຄົວທຸກຍາກທີ່ມີລູກແລ້ວບໍ່ພ້ອມລ້ຽງ, ກໍເລີຍວ່າຢາກເອົາລູກໃຫ້ຄົນອື່ນລ້ຽງ, ໂດຍທີ່ປະສານງານມາທາງລາຍການຂອງເຮົາ ແລ້ວກໍເຮົາເປັນຕົວກາງໃນການຫາຄົນອື່ນມາອຸປະຖຳລູກເຕົ້າໃຫ້. ແຕ່ພໍເຮົາຕິດຕໍ່ໄດ້ແລ້ວເນາະ, ກັບມີການປິ່ນຄ້ຳ, ກໍຄືມາເຮັດສັນຍົງສັນຍາກັນລຽບຮ້ອຍ, ຈ່າຍເງິນຈ່າຍຄຳໃຫ້ກັນລຽບຮ້ອຍ ໃນການດູແລເບິ່ງແຍງໄປໂຮງໝໍຫຍັງຕ່າງໆ ຈົນກວ່າຈະເກີດລູກແບບນີ້. ແຕ່ສຸດທ້າຍປິ່ນຄວາມກໍຄືເສີດເງິນໄປຊື່ໆ ແລະກະຕອນນີ້ກໍບໍ່ສາມາດທີ່ຈະເຮັດຫຍັງໄດ້ເທື່ອເນາະ, ກໍຍັງເປັນຖ້ອຍເປັນຄວາມກັນຢູ່, ຍັງຕ້ອງໄດ້ໄປລົມກັນເນາະ. ອັນນີ້ກໍຄືອີກໜຶ່ງຮູບການຂອງມິດສາຊີບທີ່ເຂົ້າມາເນາະ. ມັນບໍ່ສະເພາະແຕ່ຄົນລວຍທີ່ຈະເປັນມິດສາຊີບ ຫຼືວ່າກຸ່ມຄົນມີເງິນທີ່ມາເປັນມິດສາຊີບ, ຄົນຈົນໆກໍໃຊ້ຄວາມຈົນໆໃນການທີ່ຈະມາຜັນຕົວເອງເປັນມິດສາຊີບໃນການຮຽກຮັບເງິນຈາກຄົນອື່ນເນາະ. ເຊິ່ງວ່າຄະດີໂຕນີ້ກໍຍັງບໍ່ຈົບກັນເທື່ອເນາະ, ເຮົາເອງກໍຍັງຕ້ອງໄດ້ໄປເວົ້າຄວາມກັນອີກເນາະ, ເພາະວ່າໂຕນີ້ເຮົາກໍບໍ່ຍອມ, ເພາະວ່າເຂົາເຈົ້າເອງກໍເສຍເງິນໄປບໍ່ແມ່ນນ້ອຍໆ, ຕົກຢູ່ປະມານ 10 ປາຍລ້ານ ຫຼືວ່າ 20,000 ກວ່າໆເນາະ. ສະນັ້ນນີ້ ມັນຍັງບໍ່ແລ້ວກັນດອກ, ເຮົາກໍບໍ່ຍອມ, ເພາະວ່າຢູ່ໆຊິມາຕົວະເອົາເງິນກັນງ່າຍໆເນາະ, ທັງໆທີ່ເຮົາໃຈດີ, ເຮົາໄປຊ່ວຍເຫຼືອໃນການໄປໂຮງໝໍ ໄປຫຍັງຕ່າງໆ ເຮົາກໍຊ່ວຍ, ແຕ່ສຸດທ້າຍແລ້ວປິ່ນຄວາມກໍຄືເສຍເງິນຫຼາຍເນາະ. ອັນນີ້ຍັງຊິເຮັດເປັນອີກໜຶ່ງ EP ໃຫ້ທ່ານຜູ້ຊົມໄດ້ເບິ່ງນຳກັນວ່າ ຮູບແບບຂອງມິດສາຊີບທີ່ວ່າມັນເກີດຂຶ້ນໃນປັດຈຸບັນນີ້ ມັນມາທຸກຮູບແບບແທ້ໆ, ແຕ່ວ່າຕອນນີ້ລໍໃຫ້ຄະດີມັນລົງຕົວໜ້ອຍໜຶ່ງ, ທຸກຢ່າງມັນຊັດເຈນໜ້ອຍໜຶ່ງກ່ອນຈຶ່ງຄ່ອຍວ່າເນາະ. ດຽວເຮົາຈະເຮັດເປັນອີກໜຶ່ງ EP ມານຳສະເໜີໃຫ້ ເພື່ອໃຫ້ຫຼາຍຄົນຢ້ານວ່າຕົກເປັນເຫຍື່ອຄືກັບຂ້າພະເຈົ້າເນາະ. ຈັ່ງໃດກໍຕາມ, ຊ່ວງນີ້ຂໍໃຫ້ທຸກຄົນໃຊ້ຊີວິດຢ່າງມີສະຕິ ຄືເຮົາວ່າແຫຼະ, ເຕືອນກັນທຸກ EP ເນາະ, ເພາະວ່າຂ່າວຄວາມຮຸນແຮງນີ້ມັນເກີດຂຶ້ນຕະຫຼອດເນາະ, ໄປໃສມາໃສກໍຕ້ອງໄດ້ລະມັດລະວັງເນາະ. ດຽວນີ້ໄພມັນມາຮອບດ້ານແທ້ໆ, ທຸກຮູບແບບ ທຸກຮູບການເນາະ, ຢູ່ໃນເຮືອນກໍເຂົ້າມາປຸ້ນເອົາ, ໃຊ້ອາວຸດໜັກເນາະ, ຄັນບໍ່ຍອມກໍບໍ່ໄດ້. ສະນັ້ນ ຖ້າມັນເກີດເຫດການສຸກເສີນເນາະ, ເຕືອນໄວ້ເລີຍກໍຄືໃຫ້ຮັກຊີວິດຫຼາຍກວ່າຊັບ ສິນ, ຖ້າວ່າເຂົາຢາກໄດ້ແຕ່ຊັບສິນນີ້ ໃຫ້ເຂົາເອົາໄປໂລດ, ຢ່າງໜ້ອຍເຮົາມີຊີວິດ ເຮົາຫາໃໝ່ໄດ້. ແຕ່ຖ້າວ່າເຮົາຮັກຊັບສິນ ເຮົາຫວງຊັບສິນ ແລ້ວເຂົາຂ້າເຮົາ ທຸກຢ່າງມັນຈົບຢູ່ຫັ້ນເນາະ, ເຮົາເອງກໍບໍ່ລອດ ແລະ ຊັບສິນເຂົາກໍເອົາໄປຄືເກົ່າ. ສະນັ້ນ ຮັກຊີວິດເປັນສິ່ງທີ່ດີທີ່ສຸດເນາະ. ອັນນີ້ກໍຄືສິ່ງທີ່ເຮົາເກັບມາເລົ່າສູ່ຟັງ, ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ ຄິດເຫັນຈັ່ງໃດກັບສິ່ງທີ່ວ່າເຮົານຳສະເໜີໄປ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ແລະ ກໍຂໍຝາກເນາະ ສຳລັບທ່ານໃດທີ່ວ່າມັກກິນດິບກິນແດງ ລາບກ້ອຍຊອຍຈຸ ຫຼືວ່າເລືອດແປ້ງ, ລວມທັງທ່ານທີ່ວ່າມັກດື່ມແອລກໍຮໍເປັນປະຈຳ, ລ້ວນແລ້ວແຕ່ເປັນພຶດຕິກຳທີ່ທຳລາຍຕັບຂອງຕົນເອງ. ແນ່ນອນ ການດື່ມເຫຼົ້າກໍຄືການເອົາລິດແອລກໍຮໍເຂົ້າໄປທຳລາຍເຊວຕັບຂອງຕົນເອງ. ຖ້າເຊວຕັບຕາຍ ມັນກໍຈະເປັນກະດັນທີ່ເຮົາເອີ້ນກັນວ່າພະຍາດຕັບແຂງເນາະ ຫຼືວ່າການກິນອາຫານດິບ ແມ້ແຕ່ຜັກດິບ ປາແດກດິບເນາະ, ອັນນີ້ກໍເປັນການນຳເຊື້ອໂລກເຂົ້າສູ່ຮ່າງກາຍຂອງທ່ານ. ຫຼັກໆກໍຄືໃບໄມ້ໃນຕັບ, ໂດຍສະເພາະການກິນປານ້ຳຂອງເນາະ, ໃບໄມ້ໃນຕັບນີ້ມາອັນດັບໜຶ່ງ ແລະ ທີສອງມາກໍຄືເຊື້ອໂລກທີ່ມາກັບອາຫານດິບເນາະ, ພວກໄວຣັສຕັບ ຫຼືວ່າສານຕັບຫຍັງຕ່າງໆເນາະ. ສະນັ້ນ ຢ່າລືມປົກປ້ອງຕັບຂອງທ່ານດ້ວຍຜະລິດຕະພັນດີພລັສຂອງເຮົາ, ຕົວນີ້ແກ້ເມົາຄ້າງໃນໂຕ. ແລະ ກໍຂໍຝາກສຳລັບຄົນລາວໃນປັດຈຸບັນ ເງິນກີບຍັງອ່ອນຄ່າ, ຢາກໃຫ້ທຸກຄົນຊ່ວຍກັນພະຍຸງຄ່າເງິນກີບໃຫ້ກັບມາແຂງຄ່າດັ່ງເດີມ ແລະ ກໍຢ່າລືມສົ່ງເສີມສິນຄ້າທີ່ເປັນຂອງຄົນລາວ ທີ່ຜະລິດພາຍໃນລາວ ເພື່ອຫຼຸດຜ່ອນການນຳເຂົ້າສິນຄ້າທີ່ບໍ່ຈຳເປັນຈາກຕ່າງປະເທດ. ແລະ ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່, ຖ້າຄິດວ່າລາຍການຂອງເຮົາມີສາລະ ຫຼືວ່າມີປະໂຫຍດ, ຢາກສົ່ງເສີມ, ຢາກຊັບພອດ, ຢາກຈະໃຫ້ກຳລັງໃຈທີມງານຂອງພວກເຮົາ, ກໍຢ່າລືມກົດຕິດຕາມຊ່ອງ, ເພາະວ່າການກົດຕິດຕາມຊ່ອງຖືເປັນຊ່ອງທາງດຽວທີ່ຈະເຮັດໃຫ້ທີມງານຂອງເຮົາມີລາຍໄດ້ ແລະ ກໍມີກຳລັງໃຈໃນການຜະລິດຄອນເທັນດີໆແບບນີ້ໃຫ້ທ່ານໄດ້ຊົມເລື້ອຍໆ. ຢ່າລືມໃຫ້ກຳລັງໃຈທີມງານຂອງພວກເຮົາໂດຍການກົດຕິດຕາມຊ່ອງ. ຂໍຂອບໃຈ. ບໍລິສັດເພັດສຸກມີໄຊ ຈະເລີນຊັບ ຈຳກັດຜູ້ດຽວ, ບໍລິການກໍ່ສ້າງຄົບວົງຈອນ, ຮັບສຳຫຼວດພື້ນທີ່ກໍ່ສ້າງ ແລະ ໃຫ້ຄຳປຶກສາໂຄງການ, ຮັບອອກແບບໂຄງການຕ່າງໆ ທັງແບບ 2D ແລະ 3D, ການບໍລິການຄິດໄລ່ ແລະ ການປະເມີນໂຄງການກໍ່ສ້າງ, ຮັບເປັນທີ່ປຶກສາໂຄງການກໍ່ສ້າງຕ່າງໆ. ສຳລັບທ່ານໃດທີ່ສົນໃຈຢາກໃຊ້ບໍລິການກັບບໍລິສັດເພັດສຸກມີໄຊ ຈະເລີນຊັບ ຈຳກັດຜູ້ດຽວ, ສາມາດຕິດຕໍ່ທີ່ເບີ 02055662255 ຫຼື 02077776451 ຫຼືທ່ານຈະເຂົ້າໄປເບິ່ງຜົນງານທີ່ຜ່ານມາຂອງບໍລິສັດພວກເຮົາໄດ້ທີ່ແຟນເພຈບໍລິສັດ PSMC ຈຳກັດ. ສົນໃຈໂຄສະນາປະຊາສຳພັນທຸລະກິດ ແລະ ຜະລິດຕະພັນຂອງທ່ານ ຜ່ານລາຍການຂອງເຮົາ, ສົນໃຈຕິດຕໍ່ຕາມຂໍ້ມູນທີ່ຂຶ້ນໜ້າຈໍໃນປັດຈຸບັນໄດ້ເລີຍ. Subscribe for more video.